ໃນທ້າຍອາທິດຜ່ານມາ, ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ໄດ້ຈັດກອງປະຊຸມຝຶກອົບຮົມເຜີຍແຜ່ວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງດ້ວຍທຶນຂອງລັດ ທີ່ແຂວງອັດຕະປື, ໂດຍການເຂົ້າຮ່ວມເປັນປະທານຂອງທ່ານ ວົງມາດ ແສນດາລາ ຮອງຫົວໜ້າພະແນກການເງິນແຂວງອັດຕະປື ແລະ ທ່ານ ທອງປັກ ມະຫາຫິງ ຮອງຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ. ມີຄະນະຮັບຜິດຊອບຈາກກະຊວງການເງິນ ແລະ ຫົວໜ້າພະແນກ, ຮອງຫົວໜ້າພະແນກການອ້ອມຂ້າງແຂວງ ແລະ ບັນດາຂະແໜງການພາຍໃນພະແນກການເງິນແຂວງອັດຕະປືເຂົ້າຮ່ວມ. ໂຄງການປັບປຸງການຄຸ້ມຄອງການເງິນພາກລັດ ໄລຍະ 3 ຈາກກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ແລະ ສະຫະພາບເອີຣົບ ຜ່ານທະນາຄານໂລກ. ການຈັດກອງປະຊຸມຄັ້ງນີ້ ຈຸດປະສົງແມ່ນເພື່ອການຝຶກອົບຮົມເຜີຍແຜ່ວຽກງານປະເມີນຜົນ ແລະ ວຽກງານການຈັດຊື້ຈັດຈ້າງດ້ວຍທຶນຂອງລັດ ໃຫ້ບັນດາຂະແໜງການອ້ອມຂ້າງແຂວງອັດຕະປື ແນໃສ່ເຮັດໃຫ້ຜູ້ຮັບຜິດຊອບວຽກງານຕົວຈິງ ໄດ້ຮັບຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບບັນດານິຕິກຳ, ແບບຟອມ, ຄຳແນະນຳ, ແຈ້ງການ, ເອກະສານການປະມູນ, ເອກະສານການປະເມີນຜົນ, ຊຶ່ງເປັນການຈັດຕັ້ງປະຕິບັດຕາມຂໍ້ຕົກລົງຂອງລັດຖະມົນຕີກະຊວງການເງິນ ສະບັບເລກທີ 3648/ກງ ລົງວັນທີ 17 ຕຸລາ 2025 ແລະ ແຈ້ງການຂອງຫ້ອງການກະຊວງການເງິນ ສະບັບເລກທີ 3385/ຫກ ລົງວັນທີ 28 ຕຸລາ 2025. ໃນກອງປະຊຸມຝຶກອົບຮົມໄດ້ມີການນຳສະເໜີບັນດາເອກະສານສຳຄັນ ເປັນຕົ້ນ ນຳສະເໜີພາບລວມການຈັດຊື້ຈັດຈ້າງດ້ວຍທຶນຂອງລັດ, ການຈັດຕັ້ງປະຕິບັດວຽກງານຈັດຊື້ຈັດຈ້າງຢູ່ ສປປ ລາວ, ບັນດານິຕິກຳ, ຫຼັກການ ແລະ ລະບຽບການຕ່າງໆ ທີ່ຕິດພັນກັບວຽກງານຈັດຊື້ຈັດຈ້າງດ້ວຍທຶນຂອງລັດ, ການຄຸ້ມຄອງນຳໃຊ້ເວັບໄຊຈັດຊື້ຈັດຈ້າງ, ການສ້າງແຜນຈັດຊື້ຈັດຈ້າງດ້ວຍທຶນຂອງລັດ ແລະ ການນຳໃຊ້ແບບຟອມໃນການສ້າງແຜນແຕ່ລະເອກະສານ ແລະ ເອກະສານກ່ຽວກັບການປະມູນ ສີ່ສະບັບ, ເອກະສານປີ 2021 ແລະ ວິທີການນຳໃຊ້, ພ້ອມທັງບັນດາແບບຟອມຕ່າງໆ ທີ່ຕິດພັນກັບການຈັດຕັ້ງປະຕິບັດການຈັດຊື້ຈັດຈ້າງດ້ວຍທຶນຂອງລັດ ແລະ ຂັ້ນຕອນການຈັດຕັ້ງປະຕິບັດການນຳໃຊ້ແບບຟອມບົດບັນທຶກເປີດຊອງປະມູນ ແລະ ລາຍງານການປະເມີນຜົນການປະມູນປະເພດກໍ່ສ້າງ ແລະ ການບໍລິການວຽກງານ, ການສະໜອງສິນຄ້າ ແລະ ການບໍລິການວຽກງານ ແລະ ເອກະສານອື່ນໆ ທີ່ກ່ຽວຂ້ອງກັບວຽກງານການປະເມີນຜົນ. ໂອກາດດັ່ງກ່າວ, ປະທານກອງປະຊຸມໄດ້ມີຄຳເຫັນຕໍ່ກອງປະຊຸມຝຶກອົບຮົມ, ໂດຍໃຫ້ເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານປະເມີນຜົນ ແລະ ການຈັດຊື້ຈັດຈ້າງ, ພ້ອມທັງເນັ້ນໃຫ້ທຸກພາກສ່ວນຈົ່ງນຳເອົາຄວາມຮູ້ທີ່ໄດ້ຈາກນັກວິທະຍາກອນ ແລະ ບັນດາຂັ້ນຕອນ, ລະບຽບການ, ນິຕິກຳ ນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດວຽກງານໃນຂົງເຂດຄວາມຮັບຜິດຊອບຂອງບັນດາຂະແໜງການຂອງຕົນໃຫ້ມີຜົນສຳເລັດ.